ເວົ້າເລື່ອງອັນນີ້ແຫຼະ ເວົ້າເລື່ອງຄົນລາວເຮົາ ພວກເຈົ້າພວກຈອມບໍ່ຈັກຫຍັງ ຈັກກະພັດກຸງເທບ ມັນດູລາພາເປຍ ເຫັນບໍ່? ມັນຖືຄຸດເດ້ ມັນບອກໃຫ້ເອົານາກນີ້ຄືກັນ ໄປເຮັດໂກດຈູດ ຕັດຄໍພະຍານາກກ່ອນ ຈັ່ງຈູດໂລງຜີ ຈູດຫໍຜີພຸ້ນນັ້ນ ເຫັນບໍ່? ອັນນີ້ຄົນລາວມັນໂງ່ມັນຈ້າ ໄປຟັງຄວາມຈັກກະພັດສຽມ ເຫັນບໍ່? ອັນນີ້ບໍ່ແມ່ນຂ້າພະເຈົ້າສັ່ງເດ້ ເວົ້າຄວາມຈິງ. ເປັນຫຍັງຂ້າພະເຈົ້າຈຶ່ງຄຽດແຄ້ນອ້າຍສຽມ? ໃຫ້ພວກທ່ານຮູ້ຈັກເດີ ເວົ້າເລື່ອງຊີວະປະຫວັດ ສຽມມາຈູດວຽງຈັນຈັ່ງໃດ? ເພາະວ່າສະໄໝນັ້ນ ເຈົ້າອະນຸຍັງມີຊີວິດຢູ່ ກອງທັບພະມ້າມາຕີສຽມນີ້ ມາຍຶດເອົາຊຽງແສນນີ້ ໃຜຕີກໍບໍ່ແຕກບໍ່ແພ້ພະມ້າ. ພະມ້າກໍແມ່ນພວກລື້ຫັ້ນແຫຼະ ພະມ້າມັນກໍມີແຕ່ 4-5 ລ້ານ ມັນກໍໃຊ້ພວກລື້ ລາວລື້ຫັ້ນແຫຼະ ກັບຄົນລາວຄືກັນນັ້ນແຫຼະ. ລື້ມັນຫຼາຍເດ້ ລື້ກໍຮອດ 100 ລ້ານພຸ້ນໃດ໋ ໄທດຳກໍ 100 ລ້ານຄືກັນໃດ໋ ບໍ່ສ່ຳແມ່ນນ້ອຍໃດ໋. ຢູ່ເມືອງຈີນ 100 ລ້ານ ຢູ່ແຂວງກວາງຊີ ຈີນມັນເອີ້ນຈວງ ແກ້ວມັນເອີ້ນໄຕ ເຫັນບໍ່? ພວກໂທ ພວກໄທດຳ ໄທແທງນີ້ ກາວບັງ ລັງເຊີນ ລາວກາຍ ລາວເຈົ້າ ແມ່ນໝົດແຫຼະ. ຕໍ່ໄປໃສ່ແຂວງກວາງຊີ ທີ່ຈີນມັນເອີ້ນຈວງ ເມືອງຫຼວງນັນນິງ ປາກພາສາເຮົານີ້ ປາກແບບໄທດຳຫັ້ນແຫຼະ. ມາບາດນີ້ ຄົນເຮົາບໍ່ຈັກ ແມ່ນບໍ່? ບໍ່ຈັກໄອ້ສຽມມັນຫຼອກໃຊ້ຕົວເອງ. ທີ່ຈິງມັນໃຊ້ຄົນລາວນີ້ຂ້າກັນນີ້ ພະມ້າກໍໃຊ້ລື້ຫັ້ນມາຍຶດຊຽງແສນ ແລະ ທ້າວໄທນີ້ຕີບໍ່ແຕກ. ເຈົ້າຊີວິດໄທສົ່ງຫົກນາຍພົນໄປຕີຊຽງແສນ ບໍ່ແພ້ພວກລື້ເດ້ ບໍ່ແພ້ພະມ້ານີ້ ແຕກສະນະໂມງໝົດ. ເວລານັ້ນເຈົ້າຊີວິດສຽມມັນຕາຍນີ້ ຈັກບັກໄປຈັກຜູ້ເຈົ້າຊີວິດມັນ. ຂໍໂທດນຳເດີ ເອີ້ນບັກ ເພາະມັນຊົ່ວ ເອີ້ນບັກໄດ້ບໍ່ເປັນຫຍັງ. ຄັນຜູ້ບວດຢູ່ວັດຖືທຳນີ້ບໍ່ເປັນຫຍັງ. ອັນນີ້ພວກຖືສິນຖືທຳນີ້ເອີ້ນບັກບໍ່ໄດ້. ອັນບັກເຈົ້າຊີວິດມັນທຳຊົ່ວຂູດຮີດປະຊາຊົນ ເອີ້ນບັກບໍ່ເປັນຫຍັງ ບໍ່ມີບາບ. ເຫັນບໍ່ ພວກມະຫາເສດຖີຂຶ້ນສະຫວັນຊັ້ນຟ້າພຸ້ນ ເຮົາເອົາລົງລຸ່ມນີ້ໝົດ. ເພາະມັນຂຶ້ນໄດ້ ມັນຊື້ຈ້າງເອົາບຸນອັນນັ້ນບໍ່ໄດ້ ເພາະມັນຂູດຮີດປະຊາຊົນ ມັນຊື້ເອົາບຸນຈັ່ງມີເງິນຫັ້ນ. ອັນນີ້ບໍ່ໄດ້. ຂ້າພະເຈົ້າເອົາລົງໝົດ. ຫາກຜູ້ດີມີສິນທຳ ໃຈບໍລິສຸດຈັ່ງຂຶ້ນສະຫວັນໄດ້. ຂ້າພະເຈົ້າກໍບໍ່ຂຶ້ນໄດ້ສະຫວັນ ເພາະຍັງຊັງຄົນຊົ່ວຢູ່ ຊັງພວກຊົ່ວທີ່ປາບພວກຊົ່ວ ສິດສອນຄົນຊົ່ວນີ້ໃຫ້ເປັນຄົນຮູ້ຜູ້ດີ ສິດສອນໃຫ້ຄົນໂງ່ເປັນຄົນສະຫຼາດ ສິດສອນໃຫ້ຄົນທຸກຄົນຍາກເປັນຄົນຮັ່ງມີເປັນດີ ສິດສອນໃຫ້ພວກໂຫດຮ້າຍປ່າເຖື່ອນ ພວກມະຫາເສດຖີບໍ່ລາຊານີ້ ໃຫ້ເປັນຄົນເມດຕາປານີ ຊ່ອຍເຫຼືອຜູ້ທຸກຜູ້ຈົນ. ຂ້າພະເຈົ້າຊິເປັນອາຈານສອນຈັ່ງຊີ້ແຫຼະ ຂ້າພະເຈົ້າຈຶ່ງບໍ່ຢາກໄປຕັດສູ້ ຈະຕັດໄປສັກ. ຄັນນ້ອຍເຂົາຊິວ່າຂ້າພະເຈົ້າເຫັນແກ່ໂຕ ມັນບໍ່ດີດອກ. ພວກເພິ່ນຈະໄປກໍເລື່ອງຂອງເພິ່ນແລ້ວ ອັນນັ້ນເລື່ອງຂອງເພິ່ນດອກເນາະ. ອັນນີ້ແຫຼະ ຫຼັງຈາກນາຍພົນສຽມນີ້ຫົກຄົນຖືກປາໄສ ເອົາຊະນະກອງທັບພະມ້າຢູ່ຊຽງແສນບໍ່ໄດ້ ຊິເຮັດແນວໃດບັດ? ມັນຊິມາຮຸກຮານລາວນີ້ ກໍເຊີນເຈົ້າອະນຸນີ້ໄປ ນາຍພົນເຈົ້າອະນຸນີ້ໄປປາບ ໝໍນີ້ປາບ ຈັກມື້ໜຶ່ງ ພວກພະມ້າແຕກສັບ. ເຫັນບໍ່ ຊຽງແສນ ລາວຕຶງນ້ຳຂອງເດ້ ລົງຂ້າງໜຶ່ງບໍ່ ນ້ຳຂອງ ພວກເຂົາຕີພວກນັ້ນ ພະມ້າແຕກເນາະ. ພະມ້າແຕກບາດນີ້ ເວລານັ້ນຄົບງັນກັນໃຫຍ່ເດ້ ເຈົ້າຊີວິດສຽມນີ້ຕາຍເດ້. ກໍເອົານາດຕະສິນ ສິລະປະກອນວຽງຈັນນີ້ແຫຼະ ນາງງາມທີ່ສຸດ ແປວ່າເກັ່ງທີ່ສຸດລະ ວັດທະນະທຳປະເພນີລາວກໍຄືພວກທ່ານແຫຼະ. ໃຜຊິທັນແມ່ນບໍ່? ແປວ່າເຊື້ອໜໍ່ໂພທິສັດນີ້ບໍ່ແມ່ນທຳມະດາເດ້. ໃຫ້ພວກທ່ານເຂົ້າໃຈ ບໍ່ແມ່ນຂ້າພະເຈົ້າຄວນໄດ້ຄວນເວົ້າເດ້. ເຫັນບໍ່ ໄມ້ຢູ່ເມືອງລາວມີຮາກແກ້ວ ຢູ່ນີ້ບໍ່ມີເດ້ຮາກແກ້ວ ໄມ້ໃນໂລກບໍ່ມີຮາກແກ້ວ ໄມ້ເມືອງລາວມີຮາກຢັ້ງຢືນ ສຳຄັນເພາະມັນມີເມືອງບາດານ ເຫັນບໍ່? ບໍ່ແມ່ນຄວນໄດ້ຄວນເວົ້າເດ້. ມີຢູ່ອາຈານຫຼາຍພັນອົງ ແຕ່ບໍ່ຮູ້ຈັກຫຍັງ ແລ່ນໄປແຕ່ທາງອິນເດຍພຸ້ນ ຮອຍຕີນພະບາດ ຄວາມສັກສິດຢູ່ເມືອງລາວໝົດ ເມືອງບາດານມີຢູ່ ສິ່ງສັກສິດ ຂຸດສະເດັດ ແກ້ວສະເດັດມີໝົດ. ເມືອງປ່ານີ້ບ່ອນໃດມັນມີຜີຂີ້ເຂັດ ກໍວ່າ ຫ້ວຍ ເຈົ້າຖິ້ມລະເບີດລົງ ມັນກໍບໍ່ແຕກເດ້ ຕຶກເບັດມັນກໍບໍ່ກິນຊ້ຳນະ ເປັນບໍ່? ເຫັນບໍ່ ເຂົາຈັ່ງເວົ້າ ຄົນລາວສະໄໝນັ້ນ ເພື່ອບໍ່ຢາກໃຫ້ຄົນໄດ້ຕັດໝອກຕັດໄມ້ ເພິ່ນຍັງມີຄະຕິເຕືອນໃຈດອກ. ໄມ້ໃຫຍ່ບໍ່ມີຜີ ສາວຜູ້ດີບໍ່ມີຊູ້ ຂວາງຕາຍຟ້າຊິຜ່າ. ໄປຕ້ອງໄມ້ໃຫຍ່ກໍຢ້ານເດ້ເນາະ ຢ້ານຜີເຮັດ ກໍເລີຍບໍ່ຕ້ອງ ຄົນກໍເລີຍບໍ່ຕ້ອງ ບໍ່ຟັນມັນວ່າຊັ້ນນະ. ອັນນີ້ແຫຼະໃຫ້ພວກທ່ານເຂົ້າໃຈ ເຈົ້າອະນຸໄປປາບກອງທັບພະມ້ານີ້ແຕກແລ້ວ. ມານີ້ເວລານັ້ນຄຸກງັນຢູ່ບາງກອກນີ້ ກໍເຊີນເອົານາດຕະສິນວຽງຈັນນີ້ແຫຼະ ສະຫຼອງໄຊ ສະຫຼອງເຈົ້າອະນຸໄດ້ບາດ ປົດໝົດແລ້ວ ຊັ້ນນາຍພົນເພິ່ນໄປປາບບໍ່ໄດ້ ແມ່ເຈົ້າອະນຸໄປປາບຜູ້ດຽວເດ້ ຊະນະເດ້ບາດ. ຕົບມືແດ່ ຕົບມືເຈົ້າອະນຸແດ່. ຊະນະເລີຍເດີ. ເຂົາຂຽນເລີຍດອກ ໝົດຢູ່ຫັ້ນ ຜູ້ຂຽນປອມກໍມີ ຂຽນຈິງກໍມີ ເຫັນບໍ່? ດຽວນີ້ຂາຍໜ້າກັນໝົດແລ້ວ. ລາວຕາເວັນຕົກມັນເບື່ອສຽງເລີຍເດ້ ບາດນີ້ມັນເປັນເອກະລາດ ມັນແຂງເລີຍເດ້. ແບບໝໍນັ້ນຮ້ອງເພງແຫຼະ ຕໍ່ໄປນີ້ ລາວຊິສະໄຕຣກ ໄທຊິເປັນອຳມະພາດ ລາວຊິເປັນມະຫາອຳນາດໃຫຍ່ທີ່ສຸດໃນໂລກ ຮອງລົງມາແມ່ນອາເມລິກາ ມັນວ່າ ມັນກໍຮ້ອງເພງວ່າ ຈັກມັນເວົ້າຈັ່ງໃດແຫຼະ ບໍ່ຈັກເລື່ອງພວກໂຄລາດ ດົນຕີຄາຣາບາວຈັ່ງຊັ້ນ ຜີບົງປາບມັນຈັ່ງຊັ້ນກໍມີໄດ໋ ໃຜບໍ່ເຫັນມັນ ໃຜຮ້ອງເພງທຶກແລ້ວດຽວນີ້ ວັດທຳລາວ ເຫັນບໍ່? ອັນນີ້ແຫຼະວ່າ ເຊີນເອົານາດຕະສິນວຽງຈັນໄປສະຫຼອງໄຊຢູ່ກຸງເທບເດ້ ສະຫຼອງໃຫຍ່ທີ່ສຸດເລີຍ 6,000 ຄົນ ນາດຕະສິນທັງຄົນເມືອງວຽງຈັນແຫຼະ ໄປສະຫຼອງໃນຂອງບ້ານພີ່ເມືອງນ້ອງນີ້ເນາະ ຮັກແພງກັນນີ້ ສະຫຼອງໄຊ ໄຊ ແປວ່າສະຫຼອງເຈົ້າອະນຸນີ້ແຫຼະ ຕັ້ງໄປຄົບໄປງັນເຈົ້າຊີວິດຈະຕາຍ. ບາດນີ້ຫຼັງຈາກຄົບງັນແລ້ວ ປົງສົບແລ້ວແລ້ວ ເຈົ້າອະນຸລາວກະເອົານາດຕະສິນກັບຄືນເດ້ ບໍ່ໃຫ້ມາ ບາດນີ້ກັບໝົດນາດຕະສິນນະ ບໍ່ໃຫ້ນາດຕະສິນພວກລົງໄປກຸງເທບຫັ້ນ ກັບໄປຫັ້ນ ບໍ່ໃຫ້ເຈົ້າອະນຸນີ້ເອົາກັບຄືນ. ວ້າຍ ໝໍນີ້ກໍໝໍໜຶ່ງໝໍສອງ ເລືອດຂຶ້ນໜ້າກໍເກີດເຫດແລ້ວ ຍົກທັບຊິໄປຕີກຸງເທບແລ້ວ. ແຕ່ວ່າກ່ອນເຂົາຊິເຮັດຈັ່ງຊີ້ ກຸງເທບ ຫຼວງພະບາງ ຈຳປາສັກ ເຈົ້ານ້ອຍເມືອງຄວນ ມັນພ້ອມກັນແລ້ວ ຊິຫັກຫຼັງເຈົ້າອະນຸ ມັນເກັ່ງໂພດ ສົມຮູ້ຮ່ວມຄິດກັນແລ້ວ ເຫັນບໍ່? ຈຶ່ງແຕ່ງທຸງຊ້າງສາມຫົວນີ້ຂຶ້ນ ຫົວຫຼວງພະບາງ ຫົວກຸງເທບ ຫົວຈຳປາສັກ ເພື່ອປາບເຈົ້າອະນຸໄດ໋. ຊ້າງສາມຫົວນີ້ກໍໄດ້ ຈັ່ງຊັ້ນໄດ໋ ໃຫ້ພວກທ່ານເຂົ້າໃຈ ເຫັນບໍ່? ເຈົ້າອະນຸກໍ ອ້າວ ກໍມີກອງທັບແລ້ວ ຫຼວງພະບາງກໍບໍ່ພ້ອມເດ້ ພ້ອມໄປພ້ອມກຸງເທບເດ້ ຈຳປາສັກກໍບໍ່ພ້ອມ ເຈົ້ານ້ອຍເມືອງພວງກໍບໍ່ພ້ອມ ຕີກໍເລີຍ ນາໆ ຊິພ້ອມແລ້ວໄດ໋. ອ້າວ ຂໍໂທດນຳເດີ ອັນນີ້ນະ ໃຫ້ພວກທ່ານວ່າ ທຸງດາລາຊ້າງເນາະ ເວົ້າໄປນີ້ ແປວ່າອ້າຍນ້ອງນຳກັນເກົ້າຄົນຈັ່ງຊັ້ນແຫຼະ. ອັນນັ້ນແປວ່າຄອບຄົວອ້າຍດາວ ດາວທາງກາງໃຫຍ່ໆ ເຫັນບໍ່? ຄັນຈະແປແນວໜຶ່ງກໍ ນະໂຍບາຍສ້າງຊາດເກົ້າຂໍ້ຂອງຂະບວນການເຮົາ ພ້ອມສູນກາງພັກເປັນກາງດາວລ້ານຊ້າງ. ອັນແປແນວໜຶ່ງອີກກໍສຸລິຍະຈັກກະວານ ໂຊລາຊິສເຕັມ ມີເກົ້າປລາເນັດ ເກົ້າໜ່ວຍໂລກ ປິ່ນອ້ອມຕາເວັນຢູ່ທາງກາງ ເຫັນບໍ່? ມັນມີຄວາມໝາຍ ສີຟ້າກໍສີສັນຕິສຸກ ດາວກໍແປວ່າຄວາມບໍລິສຸດຂາວສະອາດຂອງປະຊາຊົນດາວລ້ານຊ້າງ. ປະຊາຊົນດາວເປັນປະຊາຊົນທີ່ຍິ່ງໃຫຍ່ ຝາກຊີວິດອິນຊີ ຝາກໂຊກຊະຕາວາສະໜາຂອງຕົນນີ້ ໃນທ້ອງຟ້າມະຫາຈັກກະວານອັນກວ້າງໃຫຍ່ໄພສານ ຊຶ່ງຫາຂອບເຂດບໍ່ມີໄດ້. ດາວມັນຫຼາຍທີ່ສຸດ ສວຍງາມທີ່ສຸດ ໄກທີ່ສຸດ ໃຜໄປທຳລາຍມັນບໍ່ໄດ້ເດັດຂາດ. ດາວມັນຫຼາຍທີ່ສຸດເດ້ ເສັ້ນໜຶ່ງກະ ສາມເສັ້ນກະມາປະຈຳປີຂອງພະສຳມາສຳພຸດທະເຈົ້າເດ້. ເຄັ່ງຫຼາຍບໍ່ໄດ້ ຍານຫຼາຍບໍ່ໄດ້ ເພິ່ນຕັດສະຮູ້ໄດ້ກະຍ້ອນສາຍກາງເດ້. ຄັນວ່າມັນຢູ່ ເພາະວ່າຄົນມະນຸດໃນໂລກນີ້ປາດຖະໜາຈະຕັດສະຮູ້ໝົດ ຢາກຂຶ້ນສະຫວັນໝົດ ເພາະຊັ້ນເສັ້ນນີ້ຕ້ອງໃຫຍ່ກວ່າໝູ່ແຫຼະ. ແຕ່ເຮັດບໍ່ໄດ້ ເພາະວ່າຄົນມີກິເລດຕັນຫາຫຼາຍ. ສີຟ້າກໍສີສັນຕິສຸກເດ້. ເຮົາຈາກສ້າງເມືອງລາວມີຄວາມສະຫງົບ ມີຄວາມສຸກກໍ ເຫັນບໍ່? ສີຂາວກໍແປວ່າຄວາມບໍລິສຸດ ຂາວສະອາດຂອງປະຊາຊົນລາວລ້ານຊ້າງ ບໍ່ເຄີຍຮຸກຮານໃຜຈັກເທື່ອໃນປະຫວັດສາດ. ຕໍ່ໄປນີ້ຂ້າພະເຈົ້າຂໍຂອບອົກຂອບໃຈ ຂໍວິງວອນໃຫ້ສິ່ງສັກສິດໃນມະຫາຈັກກະວານນີ້ ມາຊ່ວຍປົກປັກຮັກສາໝົດທຸກທ່ານນີ້ແຫຼະ ໃຫ້ມີໂຊກມີລາບ ໄດ້ດັ່ງຄຳປາດຖະໜາ ກ້າຄົງທຸກແຫ່ງ ດອກເງິນເດີນອາກາດ ດຳດິນບໍ່ໄດ້ ອາຍຸວັນໂນສຸຂັງພະລັງ ໂຊກລາບຈະເປັນຂອງທ່ານ ສາທຸ. ເອົາ ພໍແລ້ວເດີ.